ຈຸເຈົ້າຜູ້ໃດທີ່ວ່າມີພໍ່ມີແມ່ຫຼິ້ນໂຊຊຽວ ຕ້ອງເບິ່ງນຳເພິ່ນດີໆເດີ ຕ້ອງເບິ່ງນຳເພິ່ນ ແລ້ວກໍສອນເພິ່ນດີໆ. ຂະໜາດພໍ່ຂ້ອຍນະ ຂ້ອຍສອນ ສອນ ສອນ ລະສອນ ສອນຢູ່ເນາະ ລາວໄປຊື້ໝາກພ້າວມາ 10 ໜ່ວຍ ລະຊື້ໝາກຖົ່ວ ຖົ່ວດຳຫັ້ນນະ ມາເນາະ ແລ້ວມາມ້ານ້ຳໝາກພ້າວຫັ້ນແຫຼະ ປະມານມື້ໜຶ່ງ ແລ້ວເອົາມາຕົ້ມກິນ. ຂ້ອຍວ່າຕົ້ມເຮັດຫຍັງ? ເຫັນເຂົາເຈົ້າເຮັດຢູທູບ ເຫັນເຂົາເຈົ້າເຮັດອັນ ຢູ່ໃນຄລິບວ່າຊັ້ນ ເຂົາເຈົ້າເຮັດຫຍັງນະ ເຮັດນຳໝົດ ຜູ້ເຖົ້າຫັ້ນນະລະ. ບາງຄຳເວົ້າ ບາງອັນ ບາງຄອນເທັນຫັ້ນນະ ເຂົາເຮັດຄອນເທັນ ກໍເຂົາຊິເອົາລົງ ເຂົາກໍເບິ່ງ ແລ້ວເຂົາກໍເບິ່ງຫຼາຍລອບແລ້ວເນາະ ຈຶ່ງເອົາລົງເນາະ. ເພາະວ່າຄົນທີ່ຫາກິນຢູ່ໃນໂຊຊຽວ ຄົນທີ່ຫາກິນຢູ່ໃນການເຮັດຄລິບຫັ້ນນະ ເຂົາມີທີ່ວ່າ ສ່ວນຫຼາຍເຂົາຈະມີຄວາມລອບຄອບຢູ່ແລ້ວຈັ່ງຊີ້ຫັ້ນນະ. ເພິ່ນກໍເຊື່ອ ເພິ່ນກໍແບບວ່າ ບາງອັນຫັ້ນນະ ເຂົາເວົ້າແນວໜຶ່ງ ຕົວເອງເຂົ້າໃຈຜິດໄວ້ແນວໜຶ່ງຈັ່ງຊີ້ນະ ແບບມັນກົງກັນຂ້າມ. ສະນັ້ນແລ້ວ ຜູ້ເຖົ້າເຮົາຕ້ອງໄດ້ເບິ່ງດີໆເນາະ ໄດ້ເບິ່ງດີໆ. ແລະ ນ້ອຍຄືກັນ ກວ່າຊິມາເຖິງຈຸດນີ້ ກວ່າຊິມາເປັນອິນຟູຂາຍເຄື່ອງເອງຢູ່ແບບນີ້ຫັ້ນນະ ແລ້ວກໍຈະມາເຖິງຂັ້ນທີ່ວ່ານ້ອຍມີທຸກຢ່າງແບບນີ້ ນ້ອຍກໍມີທີ່ມາທີ່ໄປ ມີເບື້ອງໜ້າເບື້ອງຫຼັງ ແລະ ມີເສົາເຂັມທີ່ແຂງແຮງຢູ່ເບື້ອງຫຼັງຂອງນ້ອຍເນາະ ນ້ອຍຈຶ່ງມາຢູ່ຈຸດນີ້ໄດ້. ສະນັ້ນແລ້ວຫັ້ນນະ ເຮົາຕ້ອງບອກຕ້ອງສອນພໍ່ແມ່ເຮົາເດີທຸກຄົນເດີເນາະ. ຄັນວ່າຜູ້ໃດທີ່ວ່າຮູ້ກໍແລ້ວໄປ ຜູ້ທີ່ບໍ່ຮູ້ນີ້ມັນຍາກຄືພໍ່ຂ້ອຍນີ້ແຫຼະ.